ສະບາຍດີ, ມື້ນີ້ຂ້າພະເຈົ້າ ພາຍຄຳ ສໍສະຫວັນ ຫຼືວ່າເຈົ້າຂອງຊ່ອງໃນຢູທູບ PK Channel ເນາະ, ຈະມາຣີວິວເລື່ອງການລິງເອກະສານໃນເວີດ ຫຼືວ່າລິງເອກະສານເວລາເຮົາຂຶ້ນພຣີເຊັນ ຫຼືວ່າອະທິບາຍເອກະສານຕ່າງໆ ແລະ ຈະລິງໄປຫາກົດໝາຍ ຫຼື ນິຕິກຳ ຂໍ້ຕົກລົງ ຫຼືວ່າດຳລັດອື່ນໆເນາະ ເພື່ອສະດວກໃນການເຂົ້າເຖິງເອກະສານທີ່ວ່າອ້າງອີງ ຫຼືວ່າເປັນອັນຢັ້ງຢືນຕໍ່ຜູ້ຮັບຟັງຮັບຊົມ ຫຼືວ່າເປັນເພື່ອຄວາມສະດວກເນາະ ໃຫ້ແກ່ໃນການບັນຍາຍເອກະສານ ແລະ ຜູ້ເບິ່ງຜູ້ຊົມຕ່າງໆ. ຂັ້ນຕອນເລີ່ມຕົ້ນ ເຮົາຈະມາເຂົ້າເອກະສານທີ່ເຮົາເຊບໄວ້ເນາະ ຫຼືວ່າເປັນໄຟລ໌ ກົດໝາຍຕ່າງໆທີ່ເຮົາເຊບໄວ້ເນາະ. ນີ້ຂ້າພະເຈົ້າໄດ້ເຊບໄວ້ຢູ່ໃນ ມາຍຄອມພິວເຕີ ຫຼືວ່າຢູ່ໃນຊ່ອງດີເນາະ. ຂ້າພະເຈົ້າຈະເຂົ້າໄປຕາມຂັ້ນຕອນ ອາດຈະຊ້າໜ້ອຍໜຶ່ງ ເພາະວ່າເອກະສານມັນຢູ່ໃນຫຼາຍເນາະ ກົດໝາຍນີ້ ຂ້າພະເຈົ້າເຊບໄວ້. ຕົວຢ່າງວ່າກົດໝາຍປົກປ້ອງຜູ້ຊົມໃຊ້ເນາະ, ເຮົາກໍມາກັອບເອົາຊື່ຢູ່ນີ້ເລີຍ ຣີເນມເນາະ, ກັອບເອົາຊື່ຢູ່ນີ້ເລີຍ ຄອນໂທຣ V ຄອນໂທຣ ກັອບປີ້ເນາະ ຄອນໂທຣ C ກັອບປີ້ເອົາຊື່ຢູ່ນີ້. ຫຼັງຈາກນັ້ນເຮົາກໍປິດໜ້າຕ່າງນີ້ລົງ, ປິດໜ້າຕ່າງຕົວນີ້ລົງ ແລ້ວເຮົາກໍມາເຂົ້າເວີດ, ເວີດທີ່ເຮົາຈະສ້າງເອກະສານ ຫຼືວ່າຕ່າງໆທີ່ເຮົາຈະໄປບັນຍາຍເນາະ. ນີ້ກໍມາພາດໃສ່ນີ້, ກົດພາດໃສ່ນີ້ ຖືວ່າກົດໝາຍປົກປ້ອງຜູ້ຊົມໃຊ້ເນາະ ທີ່ຂ້າພະເຈົ້າຍົກມາເປັນຕົວຢ່າງ. ຫຼັງຈາກນັ້ນກໍກົດຄອນໂທຣ A ທາສີນີ້, ແຕ່ວ່າອັນນີ້ມັນເປັນຂໍ້ຄວາມດຽວເນາະ, ຖ້າຂໍ້ຄວາມຫຼາຍກໍຕ້ອງໄດ້ທາສີເອົາແຕ່ຈຸດທີ່ເຮົາຈະລິງເນາະ ວ່າຊັ້ນຊະ. ຫຼັງຈາກນັ້ນເຮົາກໍມາເຂົ້າອິນເສີດ, ເຂົ້າອິນເສີດແລ້ວກໍເຮັດໄຮເປີລິງນີ້ເນາະ, ມາເຂົ້ານີ້ ໄຮເປີລິງ, ໄຮເປີລິງ ແລ້ວເຮົາມາຄົ້ນຫາເອກະສານທີ່ເຮົາເຊບໄວ້. ເຮົາເຊບໄວ້ຢູ່ໃນຊ່ອງດີເນາະ, ເຮົາກໍມາຄົ້ນເອົາຊ່ອງດີ, ຊ່ອງດີ ເຮົາມາເລືອກເບິ່ງເອກະສານທີ່ເຮົາເຊບໄວ້ເນາະ. ນີ້ຂ້າພະເຈົ້າເຊບຢູ່ໃນຕົວນີ້ເນາະ, ແລ້ວກໍມາຊ່ອງດີ ເອກະສານລ່າສຸດທີ່ຂ້າພະເຈົ້າໄດ້ເຊບໄວ້ເນາະ ຢູ່ໃນເອກະສານ ແລ້ວກໍກົດໝາຍປົກປ້ອງຜູ້ຊົມໃຊ້. ມາດຽວຊອກກັນເດີ ກົດໝາຍປົກປ້ອງຜູ້ຊົມໃຊ້ນີ້, ກົດນີ້ ກໍກົດໂອເຄຕາມຂັ້ນຕອນນີ້ເລີຍເນາະ, ຕາມຂັ້ນຕອນນີ້. ຫຼັງຈາກນັ້ນເຮົາມາ ເວລາເຮົາຊິເປີດ ເອົາເມົາສ໌ມາຈີ້ໃສ່, ເອົາເມົາສ໌ມາຈີ້ແລ້ວກໍກົດຄອນໂທຣເນາະ, ແລ້ວກົດຄອນໂທຣ ແລ້ວກໍກົດເມົາສ໌ກໍໄດ້ ຫຼືວ່າກົດເອັນເຕີກໍໄດ້, ແລ້ວກໍກົດເຢສເລີຍເນາະ, ເລື່ອນເມົາສ໌ມາກົດເຢສນີ້ ຖືວ່າມັນກໍລິງເຂົ້າມາເອກະສານທີ່ເຮົາຕ້ອງການໄດ້ເລີຍເນາະ. ອັນນີ້ເນາະ ຖືວ່າການບັນຍາຍຂອງຂ້າພະເຈົ້າ ເລື່ອງວິທີການລິງເອກະສານຈາກເວີດໄປຫານິຕິກຳຕ່າງໆ ຫຼືວ່າເອກະສານຕ່າງໆທີ່ເຮົາຕ້ອງການຂຶ້ນມາອະທິບາຍຢູ່ໃນບົດຂອງພວກເຮົາຫັ້ນ ຖືວ່າໄດ້ຈົບລົງນະ. ທ່ານໃດຮັກຖືກໃຈ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງເນາະ ຫຼືວ່າກົດຊັບສະໄຄຣບ໌ ແລ້ວກໍກົດແຊໄປໃຫ້ຜູ້ທີ່ວ່າມັກຮຽນຮູ້ສິ່ງຕ່າງໆເນາະ ເພື່ອໄດ້ຮັບຮູ້ນຳກັນ. ວ່າການບັນຍາຍຄລິບຂອງຂ້າພະເຈົ້າມາຮອດນີ້ກໍໄດ້ຈົບລົງພຽງເທົ່ານີ້.